ແຈ້ງການຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 311/ປກສ ນະຄອນຫຼວງວຽງຈັນ ລົງວັນທີ 16 ກໍລະກົດ 2026 ເຖິງບັນດາກະຊວງ, ອົງການທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນທີ່ກ່ຽວຂ້ອງໃນຂອບເຂດທົ່ວປະເທດ ເລື່ອງການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 306/ນຍ ລົງວັນທີ 19 ກັນຍາ 2018, ອີງຕາມຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024, ອີງຕາມຄຳສັ່ງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ສະບັບເລກທີ 31/ຄປກສ ປກສ ລົງວັນທີ 24 ມິຖຸນາ 2026 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຄຳສັ່ງສະບັບເລກທີ 31/ຄປກສ ປກສ ການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ເຊິ່ງໃນໄລຍະຜ່ານມາ, ສັງຄົມເກີດມີປາກົດການຫຍໍ້ທໍ້ກ່ຽວກັບບັນຫາການນຳໃຊ້ອາວຸດເສິກຢ່າງຊະຊາຍ ໂດຍບໍ່ຄຳນຶງເຖິງກົດໝາຍ ແລະ ລະບຽບການ ທີ່ໄດ້ສ້າງຄວາມເສຍຫາຍແກ່ສຸຂະພາບ, ຊີວິດ ແລະ ຊັບສິນຂອງພົນລະເມືອງ, ເປັນຕົ້ນ ການນຳໃຊ້ອາວຸດປືນໃນການປຸ້ນຈີ້, ຊິງຊັບ, ນາບຂູ່, ຄາດຕະກຳ, ເຊິ່ງປາກົດການດັ່ງກ່າວໄດ້ສົ່ງຜົນກະທົບ ແລະ ສົ່ງຜົນເສຍຫາຍຕໍ່ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບຂອງຊາດ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານເສດຖະກິດ ແລະ ສັງຄົມ. ສະນັ້ນ, ເພື່ອຮັບປະກັນການເກັບກູ້ອາວຸດປືນ ແລະ ວັດຖຸລະເບີດທີ່ບໍ່ຢູ່ໃນເປົ້າໝາຍອະນຸຍາດໃຫ້ຄອບຄອງ ແລະ ນຳໃຊ້ຕາມກົດໝາຍ ໄດ້ຮັບການຈັດຕັ້ງປະຕິບັດຢ່າງຮີບດ່ວນ, ທັນກັບສະພາບການ, ເປັນເອກະພາບ, ມີປະສິດທິພາບ, ປະສິດທິຜົນ ແລະ ເຮັດໃຫ້ການສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວໃຫ້ໝົດໄປ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ປອດໄພ. ກະຊວງປ້ອງກັນຄວາມສະຫງົບ ໃນນາມເປັນເສນາທິການໃຫ້ແກ່ລັດຖະບານ ໃນການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ຂໍຖືເປັນກຽດແຈ້ງມາຍັງທຸກພາກສ່ວນທີ່ກ່ຽວຂ້ອງດັ່ງນີ້. ໜຶ່ງ, ຮຽກຮ້ອງມາຍັງບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດ ເປັນເຈົ້າການໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຄຳສັ່ງສະບັບເລກທີ 31/ຄປກສ ປກສ ການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ເປັນຕົ້ນ ໃຫ້ແຕ່ງຕັ້ງຄະນະຮັບຜິດຊອບຂອງຕົນ ແລະ ກຳນົດແຜນການ, ແຜນງານໃຫ້ເປັນອັນລະອຽດ, ສອດຄ່ອງກັບຈຸດພິເສດກັບທ້ອງຖິ່ນຕົນ ໃນການນຳພາ, ຊີ້ນຳ, ຕິດຕາມ, ກວດກາ, ການຮິບໂຮມ, ຂຶ້ນບັນຊີ, ເກັບກູ້ອາວຸດປືນ ແລະ ວັດຖຸລະເບີດ ທີ່ຢູ່ໃນຄວາມຮັບຜິດຊອບຂອງຕົນເປັນຢ່າງດີ. ສອງ, ໃຫ້ບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ເມືອງ, ນະຄອນ, ເຂດເສດຖະກິດພິເສດ, ເຂດເສດຖະກິດສະເພາະ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງສັງຄົມ, ລວມທັງພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ຕ້ອງເປັນເຈົ້າການສະກັດກັ້ນ ແລະ ແກ້ໄຂການມີໄວ້ຄອບຄອງ, ນຳໃຊ້ອາວຸດ ແລະ ວັດຖຸລະເບີດ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ ດ້ວຍການຕິດຕາມ, ກວດກາ, ສຶກສາອົບຮົມ, ກ່າວເຕືອນ ແລະ ແຈ້ງຂໍ້ມູນໃຫ້ແກ່ເຈົ້າໜ້າທີ່ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເມືອງ, ນະຄອນ ແລະ ຕາແສງບ່ອນທີ່ຕົນອາໄສຢູ່ ເພື່ອແກ້ໄຂຕາມລະບຽບການ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ລວມທັງນັກທຸລະກິດ, ພໍ່ຄ້າຊາວຂາຍ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ທົ່ວເຖິງ ແລະ ມີສະຕິຕໍ່ກັບບັນຫາດັ່ງກ່າວ ທີ່ເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມປັດຈຸບັນ, ເພື່ອບໍ່ໃຫ້ຕົກຢູ່ໃນສະພາບການທີ່ມີອາວຸດໄວ້ຄອບຄອງບໍ່ຖືກຕ້ອງ ທີ່ເປັນການລະເມີດກົດໝາຍ ແລະ ລະບຽບການ. ສາມ, ບໍ່ອະນຸຍາດໃຫ້ບຸກຄົນ, ນິຕິບຸກຄົນ, ພະນັກງານ, ລັດຖະກອນ, ນັກທຸລະກິດ, ພໍ່ຄ້າຊາວຂາຍ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ດຳລົງຊີວິດຢູ່ດິນແດນ ສປປ ລາວ ມີໄວ້ຄອບຄອງອາວຸດ ແລະ ວັດຖຸລະເບີດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເດັດຂາດ. ກໍລະນີຫາກມີໄວ້ຄອບຄອງອາວຸດ ແລະ ວັດຖຸລະເບີດທີ່ບໍ່ຖືກຕ້ອງ ແມ່ນໃຫ້ມອບ ແລະ ສົ່ງຄືນໃຫ້ເຈົ້າໜ້າທີ່ຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງ, ນະຄອນທີ່ຕົນອາໄສຢູ່ ນັບແຕ່ວັນທີ່ອອກແຈ້ງການສະບັບນີ້ເປັນຕົ້ນໄປ ແລະ ບໍ່ໃຫ້ກາຍວັນທີ 31 ຕຸລາ 2026. ຖ້າກາຍກຳນົດເວລາດັ່ງກ່າວແລ້ວ, ເຈົ້າໜ້າທີ່ຈະໄດ້ໃຊ້ມາດຕະການຕາມກົດໝາຍ ແລະ ລະບຽບການ. 4. ກໍລະນີທີ່ບຸກຄົນ, ນິຕິບຸກຄົນ, ພະນັກງານ, ລັດຖະກອນ, ນັກທຸລະກິດ, ພໍ່ຄ້າຊາວຂາຍ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ດຳລົງຊີວິດຢູ່ດິນແດນ ສປປ ລາວ ຫາກບໍ່ໃຫ້ການຮ່ວມມືແກ້ໄຂ ແລະ ສົ່ງຄືນອາວຸດທີ່ຄອບຄອງບໍ່ຖືກຕ້ອງຕາມກຳນົດເວລາທີ່ກຳນົດໄວ້ໃນຂໍ້ 3 ຂອງແຈ້ງການສະບັບນີ້, ຫາກສືບຕໍ່ຍັງມີການລະເມີດ, ຖ້າເຈົ້າໜ້າທີ່ຫາກກວດພົບເຫັນ ແລະ ຈະຖືກດຳເນີນຄະດີໃນສະຖານເບົາ ຫຼື ໜັກ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການຢ່າງເຂັ້ມງວດ. 5. ໃຫ້ກົມໃຫຍ່ຕຳຫຼວດ, ກົມກອງທີ່ກ່ຽວຂ້ອງອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດສາມຫຼ່ຽມຄຳ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງ ເປັນເຈົ້າການໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການຕິດຕາມ, ກວດກາ, ສຶກສາອົບຮົມ, ກ່າວເຕືອນ, ສະກັດກັ້ນ ແລະ ແກ້ໄຂຕໍ່ກັບບຸກຄົນ, ນິຕິບຸກຄົນ, ການຈັດຕັ້ງ, ພະນັກງານ, ລັດຖະກອນ, ນັກທຸລະກິດ, ພໍ່ຄ້າຊາວຂາຍ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ດຳລົງຊີວິດຢູ່ ສປປ ລາວ ທີ່ຍັງມີການລະເມີດຕາມທີ່ໄດ້ກຳນົດໄວ້ໃນຂໍ້ທີ 3 ແລະ ທີ 4 ຂອງແຈ້ງການສະບັບນີ້ ໃຫ້ນຳໃຊ້ມາດຕະການ ແລະ ລະບຽບການຢ່າງເຂັ້ມງວດ. 6. ໃຫ້ບັນດາກະຊວງ, ອົງການທຽບເທົ່າກະຊວງ ແລະ ພາກສ່ວນຂະແໜງການທີ່ກ່ຽວຂ້ອງ ເມື່ອຮິບໂຮມຂຶ້ນບັນຊີເກັບກູ້ອາວຸດປືນ ແລະ ວັດຖຸລະເບີດ ທີ່ຢູ່ໃນຄວາມຮັບຜິດຊອບຂອງຂະແໜງການຕົນສຳເລັດແລ້ວ, ໃຫ້ສັງລວມສົ່ງໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ເພື່ອຮິບໂຮມ, ກວດກາທາງດ້ານເຕັກນິກ ແລະ ຄຸ້ມຄອງຢ່າງຖືກຕ້ອງຕາມກົດໝາຍ ແລະ ລະບຽບການ. 7. ໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ເມືອງ, ນະຄອນ, ຕາແສງ, ເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ເມື່ອຮິບໂຮມຂຶ້ນບັນຊີເກັບກູ້ອາວຸດປືນ ແລະ ວັດຖຸລະເບີດ ທີ່ຢູ່ໃນຄວາມຮັບຜິດຊອບຂອງຂະແໜງການຕົນສຳເລັດແລ້ວ, ໃຫ້ສັງລວມສົ່ງໃຫ້ຫ້ອງການກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ ຢູ່ທ້ອງຖິ່ນຕົນ ເພື່ອສັງລວມລາຍງານສົ່ງໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ເພື່ອຮິບໂຮມ, ກວດກາທາງດ້ານເຕັກນິກ ແລະ ຄຸ້ມຄອງຢ່າງຖືກຕ້ອງຕາມກົດໝາຍ ແລະ ລະບຽບການ. 8. ຈຸດສົ່ງມອບອາວຸດຂອງບຸກຄົນ, ນິຕິບຸກຄົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ດຳລົງຊີວິດຢູ່ດິນແດນ ສປປ ລາວ ທີ່ມີອາວຸດໄວ້ຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ ໃຫ້ເຈົ້າໜ້າທີ່ຕຳຫຼວດປ້ອງກັນຄວາມສະຫງົບ ເພື່ອເກັບກຳ, ທ້ອນໂຮມ ມີຄື: 8.1 ຢູ່ຂັ້ນກະຊວງ ມາສົ່ງມອບໃຫ້ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. 8.2 ຢູ່ຂັ້ນນະຄອນຫຼວງ, ແຂວງ ມາສົ່ງມອບໃຫ້ຫ້ອງການກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ ແລະ ແຂວງ. 8.3 ຢູ່ຂັ້ນເມືອງ, ນະຄອນ ມາສົ່ງມອບໃຫ້ຫ້ອງການກອງບັນຊາການປ້ອງກັນຄວາມສະຫງົບເມືອງ ແລະ ນະຄອນ. 9. ທຸກພາກສ່ວນການຈັດຕັ້ງ ແລະ ສັງຄົມ ເມື່ອໄດ້ຮັບແຈ້ງການສະບັບນີ້ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ ຈຶ່ງແຈ້ງມາຍັງບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ເມືອງ, ນະຄອນ, ຕາແສງ, ເຂດເສດຖະກິດພິເສດ, ເຂດເສດຖະກິດສະເພາະ, ການຈັດຕັ້ງສັງຄົມ, ບຸກຄົນ, ນິຕິບຸກຄົນ, ພໍ່ແມ່ປະຊາຊົນບັນດາເຜົ່າ, ພະນັກງານ, ລັດຖະກອນ, ນັກທຸລະກິດ, ພໍ່ຄ້າຊາວຂາຍ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ດຳລົງຊີວິດຢູ່ ສປປ ລາວ ໃນຂອບເຂດທົ່ວປະເທດ ຈົ່ງໃຫ້ການຮ່ວມມື ແລະ ຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ລັດຖະມົນຕີ ເຊັນ ແລະ ປະທັບຕາ ພົນໂທ ວັນທອງ ກອງມະນີ.